ສະຫວັດດີຄັບ ສະຫວັດດີຄັບ ພໍ່ແມ່ພີ່ນ້ອງ FC ໄທລາວເໝິດສູ່ຜູ້ສູ່ຄົນ. ມື້ນີ້ມາພົບມາພໍ້ກັບບ່າວຕົ້ນ ວັນທີ 31 ພຶດສະພາຄົມ ປີ ພ.ສ. 2568 ເນາະ. ມື້ນີ້ມາພົບມາພໍ້ກັບບ່າວຕົ້ນຕອນບ່າຍໆ ທຸກຄົນເນາະ. ຄືມີຂ່າວມາວ່າ ທາງການໄທເພິ່ນຊິປິດດ່ານພົມແດນ ລະຫວ່າງກຳປູເຈຍກັບໄທຫົກແຫ່ງເນາະ ແລ້ວກໍຜ່ອນປົນອີກ 10 ແຫ່ງ ເນື່ອງຈາກຄຳນຶງເຖິງຄວາມປອດໄພຂອງປະຊາຊົນທັງສອງຝັ່ງເນາະ. ກໍລະນີດັ່ງກ່າວກໍສືບເນື່ອງມາຈາກເຫດມີຂໍ້ພິພາດຢູ່ຊ່ອງບົກ ຈັງຫວັດອຸບົນລາຊະທານີ ອຳເພີນ້ຳຢືນນັ້ນເອງເນາະທຸກຄົນ. ເຖິງວ່າກະແສທາງຜູ້ຫຼັກຜູ້ໃຫຍ່ເພິ່ນຊິເຈລະຈາກັນແລ້ວ ແຕ່ວ່າກະແສຄວາມຮັກຊາດຂອງປະຊາຊົນຄົນຢູ່ໃນປະເທດກຳປູເຈຍ ວ່າຊິແບນສິນຄ້າໄທທຸກຄົນ, ວ່າຈະແບນສິນຄ້າໄທ, ບໍ່ຊື້ສິນຄ້າໄທ, ບໍ່ໃຊ້ສິນຄ້າໄທເນາະ. ມັນເປັນໄປໄດ້ບໍ່ພີ່ນ້ອງ? ເນາະ ບ່າວຕົ້ນເຊື່ອເລີຍວ່າມີຄວາມເດືອດຮ້ອນແນ່ນອນ ຖ້າໄມ່ຊື້ໄມ່ໃຊ້ສິນຄ້າໄທເນາະ. ເພາະວ່າຄືຢູ່ໃນປະເທດກຳປູເຈຍນີ້ທຸກຄົນ, ບ່າວຕົ້ນບໍ່ຮູ້ນະວ່າເພິ່ນໃຊ້ສິນຄ້າໄທຫຼາຍປານໃດເນາະທຸກຄົນ, ຈັກເປີເຊັນ. ບ່າວຕົ້ນເຊື່ອເລີຍວ່າ 50% ຫຼື 60% ທີ່ໃຊ້ສິນຄ້າໄທ. ບໍ່ວ່າແຕ່ປະຊາຊົນກຳປູເຈຍທີ່ຢູ່ລະແວກຊາຍແດນ, ບ່າວຕົ້ນເຊື່ອເລີຍວ່າໃຊ້ສິນຄ້າໄທ. ແຕ່ຂະໜາດທະຫານທຸກຄົນ, ທະຫານນີ້ ທະຫານຍັງດື່ມເຫຼົ້າຂາວໄທເລີຍເນາະ, ວ່າຊິແບນສິນຄ້າໄທ. ປະເທດໄທເຖິງວ່າມີຄວາມເດືອດຮ້ອນບໍ່ ຖ້າກຳປູເຈຍແບນສິນຄ້າໄທ? ກັບຜູ້ປະກອບການກໍຊິເດືອດຮ້ອນ, ແຕ່ວ່າບໍ່ຫຼາຍທຸກຄົນ, ຜົນກະທົບບໍ່ຫຼາຍແນ່ນອນ. ຖ້າວ່າຄົນກຳປູເຈຍແບນສິນຄ້າໄທ, ບ່າວຕົ້ນເຊື່ອເລີຍວ່າຜົນກະທົບນີ້ເຕັມໆເລີຍເນາະ ປະເທດກຳປູເຈຍ. ຄືບ້ານບ່າວຕົ້ນນີ້ເນາະທຸກຄົນ, ຄືບ້ານບ່າວຕົ້ນນີ້ຄືສິນຄ້າໄທ 99% ນະເນາະ, 99%. ຖ້າແບບບ້ານບ່າວຕົ້ນນີ້ແຮ່ງລຽບຮ້ອຍເນາະ, ແຮ່ງລຽບຮ້ອຍເລີຍ, ໄປບໍ່ເປັນເລີຍ ຖ້າແບນສິນຄ້າໄທນະ. ເພາະວ່າຄົນລາວ 99% ກໍກິນແຕ່ສິນຄ້າໄທ. ແຕ່ບ່າວຕົ້ນບໍ່ຮູ້ນະວ່າປະເທດກຳປູເຈຍນີ້ເພິ່ນໃຊ້ສິນຄ້າໄທຈັກເປີເຊັນເນາະ, ໃຊ້ສິນຄ້າໄທຈັກເປີເຊັນ. ເພາະສະນັ້ນແລ້ວເນາະ, ຄວາມຮັກຊາດກໍຮັກໃຫ້ມັນຖືກເວລາ, ຮັກໃຫ້ມັນຖືກສະຖານະການເນາະ, ບໍ່ແມ່ນວ່າຊິອອກໂພສໂຊຊຽວວ່າຊິແບນສິນຄ້າໄທ, ວ່າຊິບໍ່ຊື້ສິນຄ້າໄທ. ບ່າວຕົ້ນເຊື່ອເລີຍວ່າປະເທດໄທບໍ່ງໍ້ແນ່ນອນ, ບໍ່ງໍ້ແນ່ນອນ, ເພາະວ່າປະເທດໄທນີ້ເປັນຄົວຂອງໂລກ. ສົ່ງສິນຄ້າຂອງປະເທດໄທນີ້ ບ່າວຕົ້ນເຫັນໄປຂາຍຮອດອິດສະຣາເອວເນາະທຸກຄົນ, ສິນຄ້າໄທ. ຫວດໜຶ່ງເຂົ້າໝໍ້ໜຶ່ງ ໄປຂາຍຮອດປະເທດອິດສະຣາເອວ. ເພາະສະນັ້ນແລ້ວ ຖ້າວ່າປະເທດກຳປູເຈຍບໍ່ຊື້ສິນຄ້າໄທ, ປະເທດໄທກໍຄືແບບເກືອບບໍ່ມີຜົນກະທົບຕໍ່ສິນຄ້າໄທນະເນາະ, ເພາະວ່າປະເທດກຳປູເຈຍນີ້ບໍ່ແມ່ນແຫຼ່ງທີ່ສິນຄ້າໄທສົ່ງອອກທີ່ໃຫຍ່ທີ່ສຸດຢູ່ແລ້ວ. ຄືແຫຼ່ງທີ່ສິນຄ້າໄທສົ່ງອອກທີ່ໃຫຍ່ທີ່ສຸດກໍຄືອາເມລິກາ ແລະກໍຢູໂຣບທຸກຄົນເນາະ. ຖ້າວ່າເພື່ອນບ້ານ ລາວ ຂະເໝນ ຫວຽດນາມນີ້ ຄືວ່າສິນຄ້າສົ່ງອອກບໍ່ໄດ້ແບບບໍ່ໃຫຍ່ເນາະ, ຄືວ່າແບບທຳມະດາ. ບໍ່ໄດ້ຮັບຜົນກະທົບແນ່ນອນທຸກຄົນເນາະ. ຄືວ່າກະແສກໍເລີ່ມມາແຮງອີກແລ້ວທຸກຄົນເນາະ, ແບນສິນຄ້າໄທນີ້ນະ, ແບນສິນຄ້າໄທ. ແລະຄົນງານເດ້, ຄົນງານທີ່ທຳງານໃນປະເທດໄທນີ້ ຊິບໍ່ທຳງານອີກບໍ່ ຢູ່ໃນປະເທດໄທເນາະທຸກຄົນ? ຊິບໍ່ທຳງານອີກບໍ່? ອັນນີ້ກໍບ່າວຕົ້ນກໍຢາກເຕືອນນະ, ຢາກເຕືອນຄົນລາວດ້ວຍກັນນີ້ ກ່ອນຊິໂພສອີ່ຫຍັງເນາະທຸກຄົນ, ກ່ອນຊິໂພສອີ່ຫຍັງ ໃຫ້ຄິດສາກ່ອນ ມັນຊິມີຜົນກະທົບຕໍ່ບ້ານເຮົາບໍ່? ມັນຊິມີຜົນກະທົບຕໍ່ປະເທດເຮົາບໍ່ເນາະ? ຢາກໃຫ້ຄິດດີໆ ເລື່ອງການໂພສການຫຍັງນີ້ ມັນເປັນພະລັງ, ມັນເປັນພະລັງທີ່ຍິ່ງໃຫຍ່ເລີຍນະ, ເຮັດໃຫ້ຄົນອື່ນເຂົ້າໃຈຜິດ, ເຮັດໃຫ້ຄົນອື່ນແບບຄຽດຊັງເຮົາເລີຍເນາະ. ຄືບ່າວຕົ້ນບໍ່ຮູ້ນະວ່າຄົນກຳປູເຈຍເຂົາໂພສອີ່ຫຍັງ ຈຶ່ງເຮັດໃຫ້ຄົນໄທເພິ່ນບໍ່ພໍໃຈ. ໂຊຊຽວນີ້ເປັນແບບວ່າ ເປັນອາວຸດຊະນິດໜຶ່ງເນາະ ທີ່ຄົມທີ່ສຸດທຸກຄົນ, ທີ່ຄົມກວ່າມີດໂກນອີກ ເລື່ອງສື່ໂຊຊຽວ. ກ່ອນເຮົາຊິໂພສຫຍັງ ເຮົາກໍແບບຄິດຄຳນຶງສາກ່ອນເນາະ, ຄິດຄຳນຶງສາກ່ອນ. ສິນຄ້າໄທດັງໄກທົ່ວໂລກເນາະ, ດັງໄກທົ່ວໂລກທຸກຄົນ. ໂດຍສະເພາະເນາະ ບ່າວຕົ້ນກໍຄົນໜຶ່ງລະທີ່ມັກສິນຄ້າໄທ, ມັກເຊື່ອໃນຄຸນນະພາບຂອງສິນຄ້າໄທ ບໍ່ວ່າແຕ່ອາຫານອຸປະໂພກບໍລິໂພກທຸກຄົນ. ຖ້າວ່າເປັນຄົນໄທນີ້ ຖ້າວ່າເປັນຂອງໄທນີ້ ຄົນລາວນີ້ມັກແຮງເນາະ. ມໍໄຊຜະລິດທີ່ປະເທດໄທ, ລົດຕອກໆຜະລິດໃນປະເທດໄທ ຄືວ່າມັກແຮງ. ຕິດຕາມຕອນຕໍ່ໄປທຸກຄົນວ່າ ປະເທດຂະເໝນນີ້ຊິແບນສິນຄ້າໄທຈັກໂມງເນາະ. ບ່າວຕົ້ນກໍຕິດຕາມຂ່າວຢູ່ຕະຫຼອດຕອນນີ້ ຄືວ່າໂຊຊຽວຂອງຂະເໝນນີ້ຊິລົນນະລົງກັນແບນສິນຄ້າໄທກັນຈັກໂມງ. ບ່າວຕົ້ນຢາກເບິ່ງວ່າຜົນກະທົບອີ່ຫຍັງຊິຕາມມາເນາະ, ຜົນກະທົບອີ່ຫຍັງຊິຕາມມາ. ນີ້ທຸກຄົນ ສຸດທ້າຍ ທ້າຍສຸດນີ້ກະ ບ່າວຕົ້ນກໍຂໍໃຫ້ສະຖານະການເນາະ ຢູ່ຊາຍແດນໄທ ກຳປູເຈຍ ບ່າວຕົ້ນກໍຢາກໃຫ້ສະຖານະການກັບມາປົກກະຕິເນາະ, ກັບມາປົກກະຕິໂດຍເລັວ ເພື່ອປະຊາຊົນທັງສອງຝ່າຍຊິໄດ້ໃຊ້ຊີວິດແບບສະບາຍ ທຳມາຫາກິນ ແມ່ນຊື້ຂາຍເຊິ່ງກັນແລະກັນເນາະ, ເຮັດໃຫ້ເສດຖະກິດທາງຊາຍແດນໄທກຳປູເຈຍກະບໍ່ຊົບເຊົາ, ເຮັດໃຫ້ເສດຖະກິດ ຫຼືວ່າການຄ້າຂາຍຢູ່ຊາຍແດນກະກັບມາຄຶກຄັກຄືເກົ່າເນາະທຸກຄົນ. ໃຫ້ປະຊາຊົນທັງສອງຝ່າຍ ຫຼືວ່າເຈົ້າໜ້າທີ່ທັງສອງຝ່າຍຮັກແພງກັນຄືເກົ່າເນາະທຸກຄົນ. ບ່າວຕົ້ນຄິດຫວັງວ່າຊິເປັນແບບນັ້ນຢ່າງໄວໆເນາະທຸກຄົນ. ກໍຂໍໃຫ້ເປັນຢ່າງບ່າວຕົ້ນຄາດຫວັງເນາະ, ກໍຂໍໃຫ້ພີ່ນ້ອງໄທກຳປູເຈຍ ເຫດການກັບມາປົກກະຕິເນາະທຸກຄົນ. ສຳລັບບ່າວຕົ້ນກໍຄືເປັນຄົນລາວເນາະ, ບ່າວຕົ້ນກໍຂໍແຕ່ພາວະນາໃຫ້ເຫດການດັ່ງກ່າວກັບມາແບບວ່າສະຫງົບເໝືອນເດີມ, ໄປມາຫາສູ່ຮັກແພງເນາະ. ສຳລັບຄລິບນີ້ເນາະທຸກຄົນ, ບ່າວຕົ້ນກໍຊິອອກມາສະແດງຄວາມຄິດຄວາມເຫັນແຕ່ພຽງເທົ່ານີ້ເນາະ. ສຳລັບຄລິບນີ້ ບ່າວຕົ້ນຂໍກ່າວຄຳວ່າ ສະຫວັດດີຄັບຜົມ.